ອັນນີ້ກະໄດ້ຊ່ອຍຮັບພໍ່ແມ່ເປັນຍາດໂຍມເຮົາ ບໍ່ວ່າຈະເປັນຜູ້ແຈກ ບໍ່ວ່າຈະເປັນເຊັງຊີເນາະ ບໍ່ວ່າຈະເປັນບໍລິຈາກເນາະ ບໍລິຈາກຊາດ ບໍລິຈາກວັດຖຸປັດໄຈຂອງພໍ່ແມ່ເປັນຍາດໂຍມເຮົາເນາະ ເຂົ້າໃນການປະຕິສັງຂອນເນາະ ບໍ່ວ່າຈະເປັນສ້າງສາພັດທະນາ ບໍ່ວ່າຈະເປັນກຸຕິວິຫານເນາະ ບໍ່ວ່າຈະເປັນປະຕິສັງຂອນສະຖານທີ່ຕ່າງໆ ທີ່ວັດວາອາຮາມຂອງພວກເຮົາເນາະ ເຊິ່ງມີການສ້າງຫຼາຍອັນຫຼາຍແນວເນາະ ເຊິ່ງພໍ່ແມ່ຕົນຍາດໂຍມເຮົາ ຜູ້ໃດໄດ້ເຂົ້າໄປກະຊິໄດ້ເບິ່ງໄດ້ຊົມເນາະ ໄດ້ກາບໄຫວ້ໄດ້ສັກກາລະບູຊາເນາະ ເປັນຕົ້ນແມ່ນອົງໃຫຍ່ພະປາງນິພານເນາະ ຫຼືວ່າພະນອນເຮົາເນາະ ອົງໃຫຍ່ເຮົາ ມີຄວາມຍາວທັງໝົດກະ 21 ແມັດເນາະ ລວມທັງໝົດທັງອັນແທ່ນທັງຫຍັງກະເປັນ 25 ແມັດເນາະ ເພິ່ນກະໄດ້ປະດິດສະຖານໄວ້ຢູ່ທີ່ເບື້ອງຕາເວັນອອກເນາະ ຂອງວັດທາດຫຼວງໃຕ້ຂອງພວກເຮົາ. ນອກນັ້ນກະມີຈິດສັດທາຂອງພໍ່ແມ່ຕົນຍາດໂຍມ ເພິ່ນກະໄດ້ນຳເອົາຮອຍພະບາດຈຳລອງເນາະ ກະຮອຍພຸດທະບາດຈຳລອງເນາະ ມາປະດິດສະຖານໄວ້ຢູ່ທີ່ໜ້າພະປາງນິພານຂອງພວກເຮົາເນາະ ຢູ່ເບື້ອງຕາເວັນອອກ. ນອກນັ້ນກະໄດ້ມີຮູບປັ້ນຕາມວັນນະນິຍາຍ ວັນນະຄະດີເນາະ ທີ່ພໍ່ແມ່ເປັນຍາດໂຍມເຮົາ ຄະນະເຈົ້າພາບເຈົ້າສັດທາເພິ່ນໄດ້ສ້າງມາ ກະແມ່ນຮູບປັ້ນສີຫົວສັງທອງເນາະ ຮູບທາງສິນໄຊເນາະ ເຊິ່ງປະດິດສະຖານໄວ້ຢູ່ທີ່ເບື້ອງຕາເວັນອອກຂອງວັດທາດຫຼວງໃຕ້ຂອງພວກເຮົາເນາະ. ຕໍ່ມາກະໄດ້ມີການສ້າງກຸຕິວິຫານເນາະ ໃນອັນນີ້ ມາຫຼາຍປະມານເນາະ.